ບົດທີ 13 ຂ້ອຍຢາກກິນຊາລາເປົາ. 第13课，我想吃包子。 ປະໂຫຍກສຳຄັນ 句子 ຂ້ອຍຈະເອົາເຂົ້າໜຶ່ງຖ້ວຍກັບຂອງກິນທີ່ໃສ່ຊີ້ນໜຶ່ງຢ່າງ. 我要一碗米饭和一个带肉的菜。 ແລ້ວນ້ຳແກງເດ? 汤呢？ ເຈົ້າກິນມັນໂຖກັບຊາລາເປົາເລື້ອຍໆ ຍ້ອນຫຍັງ? 你常常吃馒头和包子，为什么？ ຂ້ອຍໃຊ້ໄມ້ທູບໍ່ເປັນ. 我不会用筷子。 ດີຫຼາຍ 太好了。 第一部分 ຕອນທີ 1 词语 ຄຳສັບ. ຄຳສັບທີ 1 食堂 ໂຮງອາຫານ. 2 馒头 ມັນໂຖ ຫຼືວ່າຊາລາເປົາບໍ່ມີໄສ້. 3 米饭 ເຂົ້າຈ້າວ. 4 包子 ຊາລາເປົາ. 5 碗 ຖ້ວຍ. 6 带 ມີ ປະກອບດ້ວຍ. 7 肉 ຊີ້ນ. 8 菜 ຜັກ ຫຼືວ່າຂອງກິນ. 9 喝 ດື່ມ. 10 鸡蛋 ໄຂ່ໄກ່. 11 汤 ນ້ຳແກງ. 12 咖啡 ກາເຟ. 13 师傅 ຄຳສຸພາບທີ່ໃຊ້ເອີ້ນຜູ້ທີ່ເຮັດວຽກເປັນຊ່າງ, ພໍ່ຄົວ, ຄົນຂັບລົດ ແລະ ອື່ນໆ. 专有名词 ຊື່ສະເພາະເນາະ. 鱼香肉丝 ໝູເສັ້ນຂົ້ວຊອດປຸງລົດປາ ຫຼືວ່າອາຫານເສສວນ.